ອົາມາມອບໃຫ້ເລີຍເດີ ນີ້ນະ ຈັບດີໆແລ້ວນີ້ ມອບໃຫ້ ບອກເພິ່ນເລີຍ. ໃຈຫຼາຍເດີ ທີ່ຝາກເງິນມາໃຫ້ນະ ຂໍໃຫ້ອ້າຍເພິ່ນມີສຸຂະພາບແຂງແຮງເດີ ສາທຸ. ມີງານດອງເນາະ ຢູ່ບ້ານນັ້ນບ້ານນີ້ ຫຼືວ່າເຮືອນນັ້ນເຮືອນນີ້ ຍາດຕິພີ່ນ້ອງ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ ຕອນນີ້ປະມານ 10 ໂມງເຊົ້າພີ່ນ້ອງ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ມີໂອກາດເດີນທາງເນາະ ຕາມຄຳມຸ່ງໝາຍຂອງ FC ເພິ່ນມອບຈຸດປະສົງໃຫ້ບ່າວຕຸກເດີນທາງມາຫານ້ອງອາລິດນີ້. ຕອນນີ້ບ່າວຕຸກເດີນທາງມາຮອດບ້ານນ້ອງອາລິດແລ້ວເນາະ. ໃຜເຫັນຕົ້ນໝາກພ້າວຕົ້ນນີ້ກໍຖືວ່າ ອາດຈະຮູ້ເລີຍວ່ານີ້ຄືບ້ານນ້ອງອາລິດພີ່ນ້ອງ. ຈຸດປະສົງຂອງເຮົາເດີນທາງມາມື້ນີ້ກໍບໍ່ມີຫຍັງຫຼາຍເນາະ ເພື່ອຈະນຳສິ່ງຂອງເລັກໆນ້ອຍໆ ຫຼັງປີໃໝ່ສົງການມາຝາກມາຕ້ອນນ້ອງສາວເພິ່ນ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນບໍ່? ອາລິດເອີຍ ອາລິດເອີຍ ໄປທາງໃດນໍນີ້ເນາະ ຄືງຽບແທ້ເນາະ. ອາລິດກໍບໍ່ອາລິດນຳພີ່ນ້ອງເອີຍ ງຽບກິບເລີຍ. ຈັກນ້ອງມັນຢູ່ໃສດຽວນີ້ ອາລິດກໍບໍ່ອາລິດ. ອ້າວ ມາຮອດທຸກຄັ້ງພີ່ນ້ອງເນາະ ເຮົາກໍປະທັບໃຈທຸກຄັ້ງທີ່ເດີນທາງມາເນາະ ເບິ່ງໝູ່ບ້ານໃນຊົນນະບົດນີ້. ເຮືອນຊານຂອງເພິ່ນສະອາດສະອ້າງດີເດ້. ໂອ້ ນ້ຳນີ້ເນາະ ຫຼັງຈາກຝົນຕົກ ຟ້າຫຼັງຝົນພີ່ນ້ອງພຸ້ນ. ອັນນີ້ຄືບ່ອນໄວ້ນ້ຳຂອງນ້ອງສາວເພິ່ນເນາະ ເພິ່ນກໍຈະໄດນ້ຳ ກໍຊິສະດວກສະບາຍຄືແຕ່ກ່ອນ. ຄືແຕ່ກ່ອນນີ້ຈະບໍ່ຄ່ອຍປານນີ້ເນາະ ແຕ່ກ່ອນນີ້ນ້ອງເພິ່ນຕ້ອງໄດ້ຫິ້ວນ້ຳໄປຫາບນ້ຳຢູ່ພຸ້ນລະ ໄກໆພຸ້ນລະ. ແຕ່ມາຕອນນີ້ນີ້ ມີໂຄງການມາເຈາະນ້ຳໃຫ້ເນາະ 10 ກວ່າຫຼັງຄາເຮືອນກະສາມາດໃຊ້ໄດໜ້ອຍໜຶ່ງໄດ້. ເຮົາກໍໄປຕໍ່ສຸບເອົາທໍ່ເອົາໃສ່ ແລ້ວເຮົາກໍເອົາມານຳໃຊ້ເນາະ ດູດຂຶ້ນໃສ່ເຮືອນໃສ່ຊານ ໃສ່ອຸໃສ່ແອ່ງໃສ່ອ່າງກໍໄດ້. ນີ້ປາຍຊານຂອງນ້ອງສາວເພິ່ນ. ໝາກອັນນີ້ເປັນຕາກິນຢູ່ບໍ່ນີ້ເວີຍ? ນີ້ ໝາກພ້າວນີ້. ໂອ້ ໃຜຊິຂຶ້ນໄດ້ນີ້ວະ? ພໍ່ຕາແອະຂຶ້ນໄດ້ບໍ່? ນີ້ກິນໝາກພ້າວນີ້. ໃສລະນ້ອງສາວນີ້? ແຕ່ງຕົວຍັງບໍ່ແລ້ວບໍ່? ອາລິດເອີຍ ວ່າຍັງນອນຢູ່. ກະລ່ອງກອງແກງ ກະລ່ອງກອງແກງ ແກກ ໂອ້ໂຕ ໂອ້ຍ ພຸ້ນ ບໍ່ນຸ່ງສິ້ນອີກບາດນີ້ ນຸ່ງສິ້ນໃຫ້ແມ່ ນຸ່ງໂສ້ງນີ້ເລີຍນີ້. ເອົາ ນຸ່ງໂສ້ງກໍນຸ່ງຊະ ເອົາ ນຸ່ງມາ. ບໍ່ມີສິ້ນ ສິ້ນໄປໃສມາ ສິ້ນປຽກບໍ່? ເອົາ ປ່ຽນລຸກ ປ່ຽນລຸກ ປ່ຽນລຸກກໍໄດ້ ແນວໃດກໍໄດ້ ເອົາມາ. ນາງມິກບໍ່ນີ້ ຢູ່ນີ້ ໃສມິກ? ມິກບໍ່ໄດ້ໄປໂຮງຮຽນບໍ່? ໂອ້ ວັນທິດເນາະມື້ນີ້ ອ້າຍລືມ. ໂອ້ ມິກໃຫຍ່ເປັນສາວແລ້ວນີ້ເນາະ. ແມ່ໄປໃສ? ຮະ? ໄປຖາງໄຮ່. ຖາງບໍ່ ຄືຈູດ? ບໍ່ ຈູດໄຮ່ບໍ່ ຖາງໄຮ່? ເວົ້າດີໆນະ ເງີຍໜ້າຂຶ້ນມານະເວີຍ. ໄປຖາງໄຮ່ ຈູດໄຮ່? ຈູດ. ຈູດໄຮ່. ພໍ່ເດ? ພໍ່ໄປຫຼິ້ນ. ອ້າວ ບໍ່ໄດ້ໄປຖາງໄຮ່. ນີ້ຄືໝູ່ບ້ານນ້ອງອາລິດເນາະ ຫຼືວ່ານ້ອງມິກ. ຖ້າເຮົາມາ ເຮົາຈອດລົດໄປນັ້ນ ເພາະວ່າແດດ ພີ່ນ້ອງເອີຍ ແດດຮ້ອນຫຼາຍ. ໝາກມ່ວງບ້ານເຈົ້າມີບໍ່ ໝາກມ່ວງ? ມີ. ໂອ້ ຕຳສົ້ມເນາະ ໃຫ້ອາລິດຕຳກິນ ປັນກິນເນາະ. ອາລິດເອີຍ ຫາອອກມາເລີຍ. ໂອ້ ນຸ່ງຊຸດນີ້ເລີຍ. ປາໂຕ ບັດນີ້ແຕ່ງໂຕປານສາວໃນເມືອງເດ້ບັດນີ້ໄດ໋. ບໍ່ເຄີຍເຫັນອາລິດແຕ່ງໂຕລຸກນີ້ຈັກເທື່ອພີ່ນ້ອງເນາະ. ເຮັດຫຍັງອີກບັດນີ້? ຂຽວຂາວອີກແລ້ວບໍ່? ກິນຢາ? ເປັນຫຍັງນະ? ຮະ? ເປັນຫຍັງ? ເອົາ ຄືກິນຢາຊັ້ນນະ? ບໍ່ ອາລິດ ອາລິດຄືກິນຢາ? ກິນຢູ່ນີ້ເລີຍຢານີ້ກໍເນາະ. ເຈັບຕາ. ເຈັບຕາ? ເອົາ ເຈັບຕາຄືວ່າກິນຢາແລ້ວບັດນີ້? ຢ້ານມັນຕາບອດ. ຢ້ານຕາບອດ? ບໍ່ໄດ້ອັນນັ້ນບໍ່? ແມ່ນຫຍັງເຂົ້າຕາ? ຮະ? ໄມ້ເຕະຕາ. ເອົາ ໄມ້ຢູ່ໃສອີກເຕະຕາ? ເຕະແຕ່ມື້ໃດ? ຮະ? ເຕະມື້ວານ. ເຕະມື້ວານນີ້ໂລດ. ມີຢູ່ຢາຢອດຕາ? ຢອດບໍ່? ຊິຢອດ. ຢ້ານມັນເປັນອັນນັ້ນ ຢ້ານມັນອັນນັ້ນນະ. ອັນຫຍັງອັນນັ້ນ? ຮະ? ມັນເປັນສີຂາວໆໃນຕາລະ ຢ້ານມັນ. ໃສ? ຢູ່ໃສ? ໂອ້ຍ ຢ່າເບິ່ງເນາະ. ເອົາ ກໍເບິ່ງແລ້ວເນາະ ມັນຈັ່ງຮູ້ເນາະ ຈັ່ງຮູ້ຢາປົວ. ບໍ່ຊິເຮັດໃຫ້ຊິປົວໄດ້ຊັ້ນນະ. ໃສ ຊິຊື້ຢາມາທາໃສ່ນີ້. ບໍ່ ເຮົາກິນໄປແລ້ວ ມັນຍຸບແລ້ວ. ກິນແລ້ວມັນຍຸບ. ໂອ້ ມັນເຕະຈັກເບື້ອງ? ເຕະເບື້ອງດຽວຫວາ? ນ້ອງເຮົາຟັນມາ. ສະບາຍດີຜູ້ສາວ. ສະບາຍດີ. ສະບາຍດີ ນ້ອງອາລິດ. ຍັງບໍ່ ລາວບໍ່ສະບາຍບໍ່ນີ້? ຈັກເພິ່ນເວົ້າວ່າໄມ້ເຕະຕາວ່າຊັ້ນ. ອຶດບ່ອນເຕະເນາະ ໄມ້ກໍເນາະ ໄປເຕະກັບໂຕຕາໂລດ. ເຮົາຟັນນະ ເຮົາຟັນແລ້ວມັນໂດດໃສ່. ນັ້ນແຫຼະ ດຸຫຼາຍໂພດ. ຟັນໄມ້ເຕະຕາ ແລ້ວໂດດໃສ່ ໂດດໃສ່ສັງ? ໂດດໃສ່ຄືນີ້? ບໍ່ ມັນປົກນີ້ ມັນຕິດນີ້. ເຈົ້າໄປເຮັດວຽກ ເຈົ້າລະຟັນ. ເຮັດວຽກຢູ່ໄຮ່ນີ້ບໍ່? ໂອ້ ລະຕີຕັບໃສ່ຕານີ້. ດີແຕ່ຕາບໍ່ບອດເນາະ ຕາບອດລະບໍ່ແຮງເລີຍພີ່ນ້ອງເອີຍ ນາງເອກເຮົາ. ແມ່ໄປໃສມື້ນີ້? ຮືໄຮ່. ຮືໄຮ່. ພໍ່ເດ? ພໍ່ໄປອັນນັ້ນ. ໄປໃສ? ໄປປັກເບັດ. ໄປປັກເບັດ. ໂອ້ ໄປຫາກິນພີ່ນ້ອງເອີຍ. ໂອ້ ຝົນຕົກໃໝ່ຄືຈັ່ງຊິ ຄືຊິໄດ້ກົບໄດ້ຂຽດຫຼາຍເນາະ. ໄດ້ຢູ່ບໍ່ກົບຂຽດ? ໄດ້ຢູ່. ໄດ້ຢູ່. ໃຜໄປກ້ານ ເຈົ້າບໍ່? ບໍ່. ໃຜຊະ? ເຮົາ. ນ້ອງບໍ່? ນ້ອງໄປກ້ານພີ່ນ້ອງເນາະ. ນີ້ ສາວງາມບ້ານປ່າມາ ມື້ນີ້ປ່ຽນລຸກເດ້ພີ່ນ້ອງເອີຍເນາະ. ໄປດອງແລ້ວບໍ່ໄດ້ປ່ຽນ. ໄປດອງ. ເອົາໄປດອງຢູ່ໃສຊະ? ດອງຢູ່ບ້ານເມືອງນີ້. ໂອ້ ມື້ໃດນະ? ມື້ວານນີ້? ໂອ້ ມາຈັກໂມງ? ຫຶ? 10 ໂມງ. ມາ 10 ໂມງ. ໂອ້ ໄປກັບໃຜໄປດອງ? ໄປກັບໝູ່. ໂອ້ ມີໝູ່ໄປເນາະ. ໄປຂາຍເບຍບໍ່? ບໍ່ ໄປເບິ່ງເຈົ້າສາວ. ໄປເບິ່ງເຈົ້າສາວ. ໂອ້ຍເນາະ ເສຍດາຍເນາະ ເສຍດາຍແຕ່ເຮົາບໍ່ໄດ້ຢູ່ເນາະ. ເຂົາເຈົ້າແຫ່ບໍ່? ເຂົາເຈົ້າແຫ່ມາບໍ່ເຈົ້າສາວນະ? ກາງຄືນ. ແຫ່ກາງຄືນ. ໄປກາງຄືນ. ໄປກັບຜູກແຂນ ແຕ່ເຂົາບໍ່ໄດ້ຜູກ. ບໍ່ໄດ້ຜູກຊ້ຳ. ໄປມື້ຄືນນີ້ໂລດ. ເອົາ ມື້ນີ້ເດ້ຊະ ມື້ນີ້ເຂົາເຈົ້າຜູກບໍ່? ບໍ່ຮູ້ນຳເຂົາ ແລ້ວກໍຜູກແຫຼະ. ໂອ້ ໜ້າເສຍດາຍເນາະ. ຢາກເຂົ້າເມືອແລ້ວນະ. ເມືອແລ້ວ? 10 ໂມງແລ້ວ ຢາກເຂົ້າເມືອແລ້ວ. ແຕ່ງເມືອໃສ? ຢູ່ນັ້ນ. ບ້ານຫຍັງ? ບ້ານນາພິລານ. ບ້ານນາພິລານ. ນາເພັງຫຼານ. ບ້ານນາເພັງຫຼານ. ນາເພັງຫຼານ. ນາພຽງຫຼານເນາະ. ທາງກະຕໍນີ້ເດ້. ໄປທາງກະຕໍນີ້. ຮູ້ແລ້ວ ບ້ານນາພຽງຫຼານ ບ້ານຊົນເຜົ່າຜູ້ໄທ. ບອກຂ້ອຍຊິວ່າພາເຈົ້າລັດມານັ້ນແຫຼະ ແຕ່ບໍ່ໄດ້ລັດ. ກໍເລີຍວ່າບໍ່ໄດ້ມາເນາະ. ເອົາ ຈັບກ້ອງໃຫ້ແດ່. ອ້າວ ຕ້ອງຂໍໂທດຂໍອະໄພເດີ ປົກກະຕິກໍບໍ່ຢາກຖ່າຍນ້ອງແບບນີ້ດອກ ເພາະວ່ານ້ອງເພິ່ນມາຫາກໍມາແຕ່ອັນນັ້ນ ເພິ່ນວ່າບໍ່ມີສິ້ນນຸ່ງວ່າ ສິ້ນໄປໃສສິ້ນນະ? ຮະ? ສິ້ນມັນບໍ່ໄດ້ຊັກ. ສິ້ນບໍ່ໄດ້ຊັກ. ຕົກຂີ້ດິນ. ຕົກຂີ້ດິນນີ້. ເອົານັ່ງດີໆແຫຼະ ນັ່ງແບບນີ້ ເອີ ໃຫ້ມັນຈົບໆງາມໆ ນຸ່ງແນວນີ້ເລີຍ ໄປອັນນັ້ນກໍໄດ້ ຮະ? ເອົາ ຄືຢ່າ ໄປນຸ່ງຕົວໃໝ່ມາ ນຸ່ງຕົວງາມໆເດີ ລິດເດີ ຮະ? ເນາະ ສຳລັບຄລິບວິດີໂອນີ້ກໍເດີນທາງມາ ຕັ້ງໃຈເດີນທາງມາຫານ້ອງສາວເພິ່ນນີ້ເນາະ ກໍຄືນ້ອງອາລິດ ສາວງາມບ້ານປ່າຄືເກົ່າພີ່ນ້ອງ. ຫຼັງຈາກທີ່ບ່າວຕຸກເດີນທາງມາແຕ່ຖ່າຍຄລິບທາງພາກເໜືອເນາະ ກໍຄືພຸ້ນແຫຼະ ໂຊນຫ້ວຍແຮດເນາະພີ່ນ້ອງເອີຍ ກໍໄປລຸຍກັບພໍ່ແຕະສອງຄົນເນາະ. ຫຼັງຈາກນັ້ນກໍບ່າວຕຸກກໍໄດ້ຍ້ອນກັບຄືນມາອີກ ເພື່ອຈະນຳເງິນມາມອບໃຫ້ນ້ອງອາລິດເພິ່ນເນາະ ເພາະວ່າມີຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນ ທາງພຸ້ນແຫຼະ USA ພຸ້ນແຫຼະເນາະ. ເພິ່ນແຊັດຫາຢູ່ບໍ່? ເພິ່ນໄດ້ແຊັດຢູ່ບໍ່? ແຊັດຢູ່. ເພິ່ນວ່າແນວໃດ? ເພິ່ນວ່າຈັ່ງໃດ? ໂທບໍ່? ເພິ່ນວ່າອ້າຍເອົາເງິນມາໃຫ້ແລ້ວບໍ່ ຊີ້ບໍ່? ເພິ່ນໄດ້ຖາມບໍ່? ຖາມເນາະ. ຮະ? ເພິ່ນໄດ້ຖາມບໍ່? ຖາມແລ້ວກໍ ຖາມວ່າອ້າຍຕຸກເອົາເງິນມາໃຫ້ແລ້ວບໍ່? ບ່າວຕຸກເອົາເງິນມາໃຫ້ແລ້ວບໍ່ ຊີ້ບໍ່? ອໍ ລາວແຊັດແຕ່ຕອນນັ້ນນະ ແຕ່ດົນໆແລ້ວ. ແລ້ວນີ້ຖືວ່າອ້າຍກໍໄປຫຼາຍບ່ອນຫຼາຍທີ່ເນາະ ກໍເລີຍວ່າບໍ່ມີເວລາມາ ເພາະວ່າໄປຫາຖ່າຍຄລິບຫຼາຍໆກ່ອນເນາະ ແລ້ວຈັ່ງຂາຊິກັບເມືອ ຈຶ່ງຍ້ອນກັບມາຫານ້ອງເພິ່ນເນາະ ເຮົາຈຶ່ງໄດ້ຄລິບໄດ້ຫຍັງຫຼາຍໆຄລິບເນາະ. ອັນນີ້ຄືເງິນຈາກ ລາວຢາກໄດ້ເຈົ້າເປັນລູກຮັກຫັ້ນແຫຼະ ເຈົ້າຕ້ອງເອີ້ນລາວພໍ່ເດີ. ໂດຍ. ນີ້ແຫຼະ ເອົາມາມອບໃຫ້ແລ້ວເດີ ນີ້ນະ ຈັບດີໆແລ້ວນີ້ ມອບໃຫ້ ຈຳນວນເງິນ ຈັບສອງເບື້ອງແມ່ ແລ້ວກໍບໍ່ ເອົາລົງມານີ້ມື ສອນຈັບເງິນຕົວນີ້ ອ້າວ ດຽວຈະໃຫ້ພໍ່ແຕະອັນຖ່າຍຮູບໃຫ້ນະ ໜຶ່ງ ສອງ ສາມ ໂອເຄ ອ້າວ ນີ້ ອັນນີ້ຈຳນວນເງິນນີ້ 1 ລ້ານກີບ ນັບເບິ່ງດູນີ້ຄົບຢູ່ບໍ່? ຄົບບໍ່ 1 ລ້ານກີບ? 1 ລ້ານເນາະ ຊຸດກ່ອນກໍເອົາມາໃຫ້ເທົ່າໃດກໍ 2 ລ້ານເນາະ ຊຸດກ່ອນເນາະ. ຄົບ. ຄົບບໍ່? ໂອ້ ນັບເງິນກໍເກັ່ງເນາະນີ້ເນາະ. ເກັ່ງອະ. ນັບເງິນກໍເກັ່ງຂຶ້ນພີ່ນ້ອງເອີຍ. ເງິນຈຳນວນ 1 ລ້ານກີບນີ້ມອບໃຫ້ນ້ອງສາວເຂົາແຫຼະ. ເງິນ 1 ລ້ານກີບນີ້ຊິເອົາໄປເຮັດອີ່ຫຍັງ? ແຕ່ລະເທື່ອໄດ້ມາເອົາໄປເຮັດຫຍັງ? ເຮັດຫຍັງ? ຊື້ນ້ຳມັນ. ຊື້ນ້ຳມັນ. ໂດຍ. ນ້ຳມັນໄປໃສ? ມັນໄປໃຫ້. ນ້ຳມັນໄປໃຫ້. ໄດ້ມາແລ້ວຊື້ນ້ຳມັນໄປໃຫ້. ເລີກໃຊ້ ຂໍອະນຸຍາດ ເລີກໃຊ້ແລ້ວຕິ ຄຣີມ ຫຼືວ່າອັນສະບູຂອງຫວຽດຂອງຫຍັງ? ເລີກແລ້ວ. ເລີກແລ້ວ ບໍ່ໄດ້ໃຊ້ແລ້ວຕິ? ບໍ່. ດຽວນີ້ໃຊ້ຫຍັງດຽວນີ້? ທາພອນກັນແດດ. ທາພອນກັນແດດ. ມັນຊິມີອັນ ອີ່ຫຍັງກໍວ່າ ທີ່ມັນເປັນນຸ້ມໆ ບຳລຸງຜິວໜ້າກາງຄືນນັ້ນເດ້ ເປັນວ່ານຫາງຈໍລະເຂ້ແມ່ນຫຍັງກໍໄດ້ເດ້ ແບບທາກາງຄືນຫັ້ນນະ ເປັນນ້ຳໆຫັ້ນນະ ບີບໃສ່ນະ ໜ້າເຈົ້າຕ້ອງບຳລຸງ ຕ້ອງຮັກສາ. ຄັນເຮົາໃຊ້ໂຕນີ້ມັນຊິ ຄັນຢ່າໃຊ້ເລີຍ ຄຣີມຫວຽດນະເດີ ບໍ່ຕ້ອງໃຊ້ເລີຍເດີ. ອ້າຍເຄີຍເຕືອນຫຼາຍເທື່ອແລ້ວ ບໍ່ໃຫ້ໃຊ້. ບໍ່ຢາກໃຊ້. ຢາກໃຊ້ແລ້ວໜ້າເຈົ້າຊິເສຍ ເຫັນບໍ່ນີ້? ຄວາມໝັ້ນນະ. ຖ້າໝັ້ນໄດ້ກໍໜ້າເຈົ້າຈະກະເສຍໝົດແລ້ວຄວາມງາມນັ້ນ. ໂອ້ຍ ບໍ່ມີຄວາມງາມຢູ່ແລ້ວ. ກໍມີແຫຼະເນາະ ໃຜວ່າບໍ່ມີ ບໍ່ມີຈັ່ງໃດເນາະ. FC ຕິດຕາມເຈົ້າມາແມ່ນຈັກຟ້າຫຼາຍປີແລ້ວນີ້ ຍັງວ່າບໍ່ມີຄວາມງາມຢູ່ເນາະ. ຄວາມງາມຖືວ່າເຈົ້ານີ້ອັນດັບໜຶ່ງແລ້ວເນາະ ໃນເຂດລະແວກນີ້ພີ່ນ້ອງເນາະ. ນ້ອງສາວເພິ່ນບໍ່ຄ່ອຍຍອມຮັບເຈົ້າຂອງດອກ ສ່ວນຫຼາຍມີແຕ່ວ່າຕົວເອງນີ້ບໍ່ງາມເນາະ ຕົວເອງນີ້ຂີ້ຮ້າຍ. ແຕ່ທີ່ຈິງນີ້ຄົນທີ່ ບໍ່ມີດອກວ່າຄົນທີ່ຈະຍ້ອງຕົວເອງງາມ ມີແຕ່ຕົວເອງວ່າຕົວເອງຂີ້ຮ້າຍຕະຫຼອດ. ມີແຕ່ຄົນເບິ່ງຄືເຮົາ ເຈົ້າຂ້ອຍຄືຈັ່ງຊີ້ແຫຼະ ຈັ່ງຮູ້ວ່າໃຜງາມໃຜຂີ້ຮ້າຍເນາະ. ເອົ້າ ເຈົ້າມີຫຍັງຢາກບອກອ້າຍພີ່ເພິ່ນທີ່ຢູ່ອ້າຍເອົານຳເງິນມາມອບໃຫ້ ກໍບອກເພິ່ນເລີຍ. ໃຈຫຼາຍເດີທີ່ຝາກເງິນມາໃຫ້ນະ ຂໍໃຫ້ອ້າຍເພິ່ນມີສຸຂະພາບແຂງແຮງເດີ. ສາທຸ ເວົ້າໄດ້ສ່ຳນີ້ນະ. ເວົ້າໄດ້ສ່ຳນີ້ເນາະ. ເວົ້າບໍ່ຄ່ອຍເປັນ. ເວົ້າບໍ່ຄ່ອຍເປັນເນາະ. ໂດຍ. ສ່ຳນີ້ກໍເກັ່ງແລ້ວພີ່ນ້ອງເນາະ ຖືວ່າເກັ່ງແລ້ວ. ຖືວ່າຖ່າຍຮູບຖ່າຍຮອຍເປັນຫຼັກຖານສຳເລັດຮຽບຮ້ອຍແລ້ວບັດນີ້ເນາະ. ເອົາ ເງິນຈຳນວນ 1 ລ້ານກີບ ເກັບໄວ້ເດີ. ໂດຍ. ໄວ້ສະເພາະໃຊ້ຍາມຈຳເປັນເນາະ. ດຽວນີ້ເປັນຫຍັງຄືຮູ້ສຶກວ່າຜອມໆລົງ ໄປເຮັດວຽກໜັກບໍ່? ຮະ? ໂດຍ. ໄປເຮັດວຽກໜັກເນາະ. ໄປຖາງໄຮ່ຖາງສວນນັ້ນແຫຼະເນາະ. ບໍ່ໄດ້ເປັນໄຂ້ຕິບໍ່ ອາລິດ? ບໍ່ໄດ້ເປັນ. ອາລິດບໍ່ໄດ້ເປັນໄຂ້ບໍ່? ຕ້ອງບຳລຸງຕົວເອງແດ່ເດີນີ້ເດີ. ມີເງິນກໍໄປຊື້ນົມຊື້ຫຍັງມາ ໄວ້ກິນເນາະ ຫຼືວ່າໃສ່ໃນຕູ້ໄວ້ແຊ່ກິນ. ບໍ່ຊັ້ນນີ້ຊິບໍ່ມີສານອາຫານເດ້ນີ້. ອາຫານແຕ່ລະມື້ກິນເຂົ້າກັບຫຍັງ? ບໍ່ ມື້ວານນີ້ບໍ່ໄດ້ກິນເຂົ້າ ໄປເຮັດວຽກມື້ ໄປເຮັດວຽກມື້ມາບໍ່ໄດ້ກິນເຂົ້າເລີຍ. ແມ່ນ ຢູ່ໄຮ່ລະຖືເຂົ້າລະລາສ່ຳນີ້ ຖືໄປ ບໍ່ໄດ້ກິນ. ອ້າວ ບໍ່ກິນຊ້ຳ. ເອົາ ເຮັດໃຫ້ຊິມີແຮງເຮັດວຽກບໍ່? ກິນນ້ຳແລ້ວກໍມີແຮງ. ກິນນ້ຳແລ້ວກໍມີແຮງ. ໂອ້ ມັນກໍບໍ່ໄຫວແລ້ວເນາະ ນາງເອກເຮົາມັນກໍ ຄັນວ່າເປັນຈັ່ງຊັ້ນກໍນາງເອກເຮົາມັນກໍບໍ່ລອດແລ້ວຈັ່ງຊັ້ນ ກໍຈ່ອຍກໍຜອມແຫຼະ. ໄດ້ເງິນນີ້ລະເອົາໄປຊື້ເດີ ໄດ້ເງິນນີ້ລະເອົາໄປຊື້ແນວຢູ່ແນວກິນເດ້ ຊື້ໄຂ່ຊື້ໝີ່ປາກະປ໋ອງນັ້ນນີ້ມາກິນ ບຳລຸງ ນົມສົ້ມນົມຫຍັງກໍໄປຊື້ມາກິນ. ບໍ່ຊັ້ນນີ້ເຮັດແນວໃດຊັ້ນນະ? ເຈົ້າກໍແຮງຈ່ອຍແຮງຜອມແຫຼະ. ຂ້ອຍມັກຈ່ອຍ. ເຈົ້າມັກຈ່ອຍ? ຈ່ອຍຈັ່ງໃດ? ເບິ່ງນີ້ ຫຸ່ນແຮງດີເນາະ. ມາແຕ່ກ່ອນອວບໆ ດຽວນີ້ຫຸ່ນດີໆ ດຽວນີ້ພີ່ນ້ອງເອີຍ. ນ້ອງສາວເພິ່ນນີ້ ຖືວ່າດ້ວຍຄວາມເປັນຫ່ວງເນາະ ເຮົາກໍບໍ່ຢາກໃຫ້ນ້ອງສາວເພິ່ນຜອມຈົນເກີນໄປເນາະ. ຖືວ່າຄົນຄືວ່າລະ ເຮັດວຽກເຮັດງານໜັກພີ່ນ້ອງເອີຍເນາະ. ນ້ອງສາວເຮັດວຽກເຮັດງານໜັກ ກໍເລີຍວ່າຈ່ອຍ ກໍເລີຍຜອມດຽວນີ້. ໄຂບໍ່ໄດ້ເດ້ ເຂົາບໍ່ໃຫ້ໄຂເດ້. ບໍ່ໄດ້ເດ້. ເປີດໄດ້. ເຮັດໃໝ່ລະປົກໄວ້ເນາະ. ຈະໄດ້ອາຍ ຈະໄດ້ອາຍມັນຕວດໆໃສ່ໜ້າແລ້ວ ຈະໄດ້ເມົາລົ້ມຕຶ້ງລົງນັ້ນເລີຍໄດ໋ນັ້ນໄດ໋. ເຂົາເລີຍບໍ່ໃຫ້ໄຂ. ໂອ້ ມານີ້ສັນຍານບໍ່ຄ່ອຍດີເນາະ ອາລິນເນາະ. ສັນຍານບາງທີມັນຫາຍ. ນີ້ຫຼັກ 9 ຫຼັກ 9 ນີ້ບໍ່ໄດ້ນີ້. ມັນຊິມີມາແລ້ວບໍ່ນະ? ແມ່ເຈົ້າບໍ່ນະ? ບໍ່. ສຽງເຂົາເຈົ້າແມ່ນບໍ່? ມື້ນີ້ເກັບຜັກເນົ່າໃຫ້ເດີ ມື້ນີ້ເດີ ຈັກໜ້ອຍເດີ ຈັກກຳສອງກຳເນາະ ໄດ້ຢູ່ບໍ່? ໄດ້. ແລ້ວກະໃສ່ໝາກມ່ວງ ພາໄປເອົາໝາກມ່ວງດີກວ່າ ເອົາໝາກມ່ວງມາຕຳກິນ. ຄຶດຢາກສົ້ມດຽວນີ້ ມັນຮູ້ສຶກວ່າຢາກລາບ ຢາກລາບ. ຢູ່ສູງແນວໄດ້ບໍ່? ໄດ້ຕິ ສູງ. ກົກທາງນັ້ນໄດ້ບໍ່? ມີບໍ່ກົກທາງນັ້ນ? ໝາກມ່ວງເຂົາ. ເຂົາກໍຂໍບໍ່ໄດ້ບໍ່? ບໍ່ໄດ້. ເອົາ ເປັນຫຍັງ? ບໍ່ເຄີຍຂໍຂອງເຈົ້າ. ເອົາ ຊິເອົາແຕ່ກົກໄດ້ແຫຼະ ກົກນີ້. ໄປຊະ ເຮົາໄປເອົາໝາກມ່ວງກ່ອນເນາະ ໄປເອົາໝາກມ່ວງກ່ອນ. ຮະ? ກໍໄປເອົາໝາກມ່ວງກ່ອນແຫຼະ ຢາກກິນໝາກມ່ວງນີ້ ຢາກກິນສົ້ມ. ເອົາໃຫ້ອາລິດເອົາເງິນໄປໄວ້ກ່ອນພີ່ນ້ອງ ແລ້ວເຮົາໄປຫາໝາກມ່ວງມາກິນສົ້ມກ່ອນ ເພາະວ່າເຮົາຊິໄດ້ເດີນທາງກັບພໍ່ຕາແອະເນາະ ກໍເລີຍວ່າຊິໄດ້ເດີນທາງກັບພຸ້ນ ຕ້ອງເຮົາໄດ້ກິນໝາກມ່ວງກ່ອນ ກິນສົ້ມກ່ອນອອກເດີນທາງ. ນີ້ ອັນນີ້ແມ່ນເຫຼົ່າໄຫພີ່ນ້ອງເນາະ ແຖວບົວລະພານີ້ຖືວ່າຍອດຂອງເຂົາເຈົ້ານີ້ ນີ້ຍັງມີຢູ່ເນາະ ກໍຄືເຫຼົ່າໄຫພີ່ນ້ອງເນາະ. ມັນມີຮີດຄອງປະເພນີອີ່ສັງຕ່າງໆນີ້ ເຂົາເຈົ້າຕ້ອງເຮັດເຫຼົ່າໄຫນີ້ໄວ້ເນາະ. ຕົວຢ່າງວ່າ ມີງານດອງເນາະ ຢູ່ບ້ານນັ້ນບ້ານນີ້ ຫຼືວ່າເຮືອນນັ້ນເຮືອນນີ້ ຍາດຕິພີ່ນ້ອງ ເຂົາເຈົ້າກໍຈະໃຊ້ເຫຼົ່າໄຫນີ້ແຫຼະເນາະ ເປັນການໄປຊ່ວຍໃນງານເນາະ. ມີທັງເຫຼົ່າໄຫ ມີທັງເງິນເດ້ເນາະ. ບາງຄົນບໍ່ມີເຫຼົ່າໄຫກໍເອົາເຫຼົ້າຂາວ ແຕ່ຫຼັກໆທີ່ເປັນປະເພນີຂອງຊົນເຜົ່າບຣູແທ້ໆ ກໍຄືເຫຼົ່າໄຫພີ່ນ້ອງເນາະ. ເຂົາເຈົ້າຈະມີເຫຼົ່າໄຫໄຫໜຶ່ງ ບໍ່ວ່າຈະເປັນໄຫນ້ອຍໄຫໃຫຍ່ ອີງຕາມ ຖ້າສົມມຸດວ່າແຂກທາງໄກໆແດ່ ຫ່າງໆແດ່ ກໍຊິເປັນໄຫນ້ອຍກໍໄດ້ ໄຫສ່ຳນີ້ກໍໄດ້. ຖ້າວ່າເປັນແຂກແບບໃກ້ຊິດຕິດແທ້ແທ້ໆ ກໍຈະເປັນເຫຼົ່າໄຫກູນກະທຽມໃຫຍ່ໆນັ້ນເລີຍພີ່ນ້ອງເນາະ. ກິນໝົດມື້ໝົດຄືນກໍບໍ່ໝົດບໍ່ຈືດຈັກເທື່ອ. ນີ້ພີ່ນ້ອງເອີຍ ຄົນກິນຄົນເມົາ ໝາກິນໝາເມົານີ້ເນາະ. ພີ່ນ້ອງເອີຍ ດາລາເຮົາມື້ນີ້ເນາະ ຊິພາໄປເອົາໝາກມ່ວງ. ເອົາໂຕໃດໄປເອົາ? ເອົານີ້ບໍ່ ໄປແມ່ນເອົາເລີຍບໍ່? ເອົາໂຕມັນມີງ່າມໄດ້ແຫຼະ ຟາດເອົາເລີຍບໍ່? ເອົາໂຕຍາວໆເນາະ. ໂຕນັ້ນກໍໄດ້ ໂຕນັ້ນແຫຼະ ຟາດເອົາ ໄດ້ບໍ່? ຟາດເອົາ. ແມ່ນເອົາໄດ້ບໍ່ລະ? ມີມີດ ມີອັນນັ້ນກໍໄດ້ ເອົາອັນນັ້ນມາ. ເອົາພຸ້ນລະ ເອົາມາກິນ ຕຳເລີຍ. ຢາກຕຳເລີຍ ຕຳມັນຍັງແຊບ. ເອົາໂຕນີ້ແຫຼະນີ້ ເອົາພ້າມາ ມິກ ຂຶ້ນໄປເອົາພ້າໄປ ອີດເປຍໄປ. ຈັ່ງໃດຊິເຮັດໄປຟັນຢູ່ພຸ້ນກໍໄດ້ ຟັນໆໆ ສີນ ແລ້ວກໍ ໂອ້ ລະເປັນຫຼາຍເນາະ ຜັກເນົ່າເນາະ. ຕ້ອງປິດມັນເດ້ ປິດແລ້ວມັນຈັ່ງປົ່ງໆເລື້ອຍໆເລີຍ. ຄັນເຮົາບໍ່ປິດແລ້ວມັນກໍແກ່ໆໆໄປເຕັກໆເລີຍແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ສາວງາມບ້ານປ່າມາເຫັນແຕ່ໜ້າເຮົາກໍດີໃຈແລ້ວເນາະ. FC ກໍດີໃຈແລ້ວພີ່ນ້ອງ. ບໍ່ຕ້ອງເຫັນຫຍັງຫຼາຍ ຍິ້ມຊື່ໆກໍດີໃຈແລ້ວ. ຂໍກັນກໍໄດ້ບໍ່ ຜັກກາດນະ? ໄດ້ ຊິເປັນຫຍັງ? ບາງຄົນເຂົາເຈົ້າກໍມາຊື້ ແມ່ນບໍ່? ຂໍຫຍັງ? ມາ ຂໍປາຂ່າ ຊິເຮັດນີ້ ໄດ້ ມາ ເຮັດເປັນງາມເນາະ ອາລີເນາະ. ມັນບໍ່ພໍຮ້າຍ ຕັດຫຼາຍ ຕັດຫຼາຍພໍຮ້າຍ ຕັດໜ້ອຍເນາະ ອ່ະ ພໍ ຕັດຫຼາຍ ມັນກໍແມ່ນບໍ່ໄດ້ແຫຼະ ຊ່າງເວົ້າຫຼາຍ. ອ້າວ ນີ້ແຫຼະ ທາງນີ້ເນາະ ນີ້ ຕັດຫຼາຍພໍຮ້າຍ ພໍ່ຈະໄປເຮັດຫຍັງອັນນີ້? ບໍ່ ກະລວງ ບໍ່ເປັນຫົວ ເຂົ້າໃຈບໍ່?